ເອົາ ທຸກຄົນ ຮະ? ມັນຊິບອກກີ້ວ່າ ບໍ່ ນ້ຳມັນແພງ ລົດໄຟຂຶ້ນຄູ່ມື້ເນາະ ລົດໄຟເຕັມຄູ່ມື້ ລົ້ນ ເຕັມ ວ່າເຮັດອີກບ່ອນໜຶ່ງກໍຄືຊິເຕັມ. ມາຮັບພໍ່ຮັບແມ່ຊຸມເຈົ້າຢູ່ສະຖານີລົດໄຟ. ໂອ້ ເອົາເບິ່ງດູ ມືດໆຊິ ຄືຊິບໍ່ອອກມາງ່າຍແທ້ດອກ. ນີ້ແມ່ ໃສ ແມ່ນຕາຍໃສ ຢູ່ນີ້ແຫຼະ ມາແຕ່ຫຼວງພະບາງ. ຄືຄົນຂີ້ຫຼາຍເດີ. ເອົາ ກໍມັນຖືກເນາະ ແລ້ວມັນໄວເນາະ ລົດເມຍັງລາຄາສ່ຳກັນນີ້ລະ. ບໍ່ ກໍວ່ານ້ຳມັນແພງແຮງ ແຮງກະເຕັກຢູ່ນີ້ເນາະ. ນ້ຳມັນແພງແຮງ ເຂົາບໍ່ຂີ່. ເດ້ໆ ມາເດ້ ເດ້. ໂອ້ຍ ເມື່ອຍ ແມ່ກໍເຊົາກ່ອນ. ນີ້ລົດຈອດຢູ່ຫັ້ນເດ້ ລົດ. ນັ່ງມັນເມື່ອຍ ມັນເຈັບ ແອວ. ຢືນພັກຜ່ອນກັນແມ່ຊັ້ນ ຄັນເມື່ອຍນະ. ໄປນັ່ງລົດໄປ. ລົດກໍຢູ່ພຸ້ນ ຢູ່ກົກໄມ້ໃຫຍ່ຫັ້ນໄປ ຢູ່ກົກໄມ້ໃຫຍ່ ຢູ່ກົກໄມ້ໃຫຍ່. ເບິ່ງເອົາແມ່ເງິນນະ. ໂອ້ຍ ເອົາກະເປົາອັນດຽວນີ້ມາ. ນີ້ຄັນຊຸດໜ້າມາແລ້ວບໍ່ມີນະ ຄົນມາຮັບກໍນັ່ງລົດເມໄປ ຖືກບໍ່ຖືກ? ອອກຂວາມືພີ້ນີ້ ລໍ້ສົ້ມພີ້ໄປ. ລົດເມເຂົ້າມາຫັ້ນລະ ເຂົ້າລໍ້ສົ້ມນີ້ໄປນີ້. ບໍ່ໄດ້ໄປນຳເດ້ ມື້ອື່ນພຸ້ນຈຶ່ງຊິໄປ. ໃຫ້ເຂົາພາໄປເຮືອນເຂົາກ່ອນ. ເຮືອນຢູ່ມໍ່ນີ້. ຮະ? ແຈ່ວມາຫຍັງ? ແຈ່ວບອງ ມັນຍາກ ກໍມື້ອື່ນຄ່ອຍເອົາ ມື້ ບໍ່ຍາກນີ້. ແຈ່ວບອງຢູ່ຖົງນ້ອຍນີ້. 3 ຊົ່ວໂມງຊື່ ເມື່ອຍຈັ່ງໃດ? ໂອ້ຍ ໂຕແມ່ເນາະ. ນັ່ງລົດບໍ່ໄດ້. ຊື້ແນວຫຍັງ ຄືເຢັນເຕັມຢູ່. ບໍ່ມີແນວຊື້ຫຍັງວະ ດີແຕ່ບໍ່ຊື້ເຄື່ອງອັນອື່ນນະ ຂີ່ລົດໄປຂາດຊື້. ແມ່ຫິ້ວບໍ່ໄດ້ ແຈ່ວນີ້ຊິຕາຍເນາະ. ເອົາໄວ້ ຂຶ້ນລົດ ມື້ອື່ນ ມື້ອື່ນ ມື້ອື່ນແລ້ວກໍຊິໄປພຸ້ນ. ເຂົາເຈົ້າຍັງຊິເດີນທາງໄປອີກ 28 ຫຼັກ ເຮົາກໍຢູ່ມໍ່ສະຖານີນີ້ 10 ຫຼັກ ໃຫ້ເຂົາເດີນທາງໄປ. ຈົບພາລະກິດມື້ນີ້ເດີ.